ກ່ຽວກັບຫົວຂໍ້ເລີຍເນາະ, ມື້ນີ້ກໍຄືວ່າ ຮຽນຈັ່ງໃດ ຫຼືວ່າເສັງຈັ່ງໃດໃຫ້ໄດ້ຄະແນນດີໂດຍທີ່ບໍ່ຕ້ອງອ່ານໜັງສືເນາະ. ໂດຍທີ່ບໍ່ຕ້ອງອ່ານໜັງສື ກໍຄືມີຢູ່ສີ່ເຄັດລັບ ມື້ນີ້ຊິມາບອກກັນ. ຊຶ່ງເຄັດລັບທີໜຶ່ງກໍຄືວ່າ ໜຶ່ງ ເວລາເຂົ້າໂຮງຮຽນເນາະ, ເວລາເຂົ້າໂຮງຮຽນ ຕັ້ງໃຈຟັງອາຈານອະທິບາຍ ແລ້ວເຮົາກໍຊິເຂົ້າໃຈ, ເຮົາຊິເຂົ້າໃຈກ່ຽວກັບສິ່ງທີ່ອາຈານສອນຫັ້ນໄດ້ດີກວ່າ. ແລ້ວກະສອງ ກໍຄືວ່າໃຫ້ເຮັດວຽກບ້ານທຸກໆເທື່ອ ຫຼືວ່າທຸກໆອັນທີ່ອາຈານໃຫ້, ຫ້າມເດັດຂາດເນາະ, ຫ້າມລືມເຮັດການບ້ານເດັດຂາດເນາະ, ເພາະວ່າການບ້ານນັ້ນຊິເຮັດ ເວລາເຮົາຮຽນຟັງຄຳອາຈານອະທິບາຍມາແລ້ວແມ່ນບໍ່, ເຮົາກໍຊິເຂົ້າໃຈ ແລ້ວກະເວລາເຮົາໄປເຮັດວຽກບ້ານຫັ້ນນະ ເຮົາກໍຊິເຂົ້າໃຈເຂົ້າເລິກໄປຕື່ມອີກກ່ຽວກັບທີ່ອາຈານສອນມາ ໃຫ້ເຮັດວຽກບ້ານທັນທີ. ເພາະວ່າເວລາເຮົາບໍ່ເຮັດຫັ້ນນະ ເຮົາເລີກໂຮງຮຽນໄປແລ້ວແມ່ນບໍ່, ເຮົາເລີກໄປແລ້ວ ເຮົາໄປເຮັດອັນອື່ນ ຫຼືວ່າເຮົາຄິດວ່າມື້ແລງເຮົາຈຶ່ງເຮັດ ຫຼືວ່າມື້ອື່ນເຮົາຈຶ່ງເຮັດບໍ, ເຮົາໄປເຮົາເຮັດອັນອື່ນ ຫຼືວ່າເຮົາໄປຫຼິ້ນໄປຫຍັງມາ ເຮົາກໍລືມບົດຮຽນເບິດແລ້ວ ແລ້ວກໍຊິເຮັດວຽກບ້ານຫັ້ນບໍ່ໄດ້ເນາະ. ເພາະວ່າເຮົາກໍບໍ່ໄດ້ມີວິຊາດຽວທີ່ຮຽນແມ່ນບໍ່, ເຮົາມີຫຼາຍວິຊາ ຫົວເຮົາກໍຊິມີອັນແບບຄິດຫຼາຍອັນ ຄິດກ່ຽວກັບຫຼາຍວິຊາ ແລ້ວກໍອາດຊິຄິດເລື່ອງໄປອິນແດ່ບໍ ຫຼືວ່າຈັ່ງໃດ, ໝູ່ຊວນໄປອິນຢູ່ບໍ ຫຼືວ່າຄິດຮອດພຸ້ນ ໄປຮອດບ່ອນຫຼິ້ນພຸ້ນລະ ຫົວສະໝອງເນາະ. ຄືວ່າໃຫ້ເຮັດທັນທີ ເຮົາຈຶ່ງຊິບໍ່ລືມໄປຫຼິ້ນ ມີເວລາຄິດອັນອື່ນ ເຮົາກໍບໍ່ມີຫ່ວງ ບໍ່ມີອັນໃດຕ້ອງຫ່ວງຫັ້ນນະ. ແລ້ວກໍສີ່ ເຄັດລັບທີສີ່ກໍຄືວ່າ ຫ້າມທ່ອງເນາະ, ຢາກເສັງໄດ້ຄະແນນດີ ຫ້າມທ່ອງບົດຮຽນເດັດຂາດເນາະ. ຫ້າມທ່ອງ ຄືຄວາມໝາຍວ່າ ຫ້າມທ່ອງບົດຮຽນຄືນົກແກ້ວ ແມ່ນບໍ່? ເຮັດຄືກັນແມ່ນບໍ່? ທຸກຄົນຕ້ອງເຄີຍເຮັດວ່າ ທ່ອງບົດຮຽນຄືນົກແກ້ວ ຫ້າມເດັດຂາດເນາະ. ວິທີທີ່ໃຫ້ເຮັດຄື ໃຫ້ອ່ານ ໃຫ້ອ່ານໃຫ້ເຂົ້າໃຈຄວາມໝາຍຂອງບົດຮຽນ, ອ່ານໃຫ້ແບບວ່າຈັ່ງໃດ ອ່ານໃຫ້ເຂົ້າໃຈຄວາມໝາຍ ແຕ່ບໍ່ໃຫ້ທ່ອງ ເຂົ້າໃຈບໍ່? ເອົາ ອ່ານໃຫ້ເຂົ້າໃຈຄວາມໝາຍ ໃຫ້ເຂົ້າໃຈແບບເລິກໆວ່າຂໍ້ນີ້ມັນວ່າກ່ຽວກັບອັນໃດ ແລ້ວໃຫ້ຈື່ ແຕ່ບໍ່ໃຫ້ທ່ອງ ບໍ່ໃຫ້ທ່ອງ. ສົມມຸດວ່າຂໍ້ໜຶ່ງມີເຄິ່ງໜ້າ ຫຼືວ່າໜ້າໜຶ່ງ ທ່ອງຈົນເບິດທຸກໂຕນີ້ບໍ່ໄດ້ເນາະ, ບໍ່ໄດ້ເດັດຂາດ. ແບບນີ້ເສັງອອກມາກໍບໍ່ໄດ້ຄະແນນດີ. ແຕ່ຖ້າເຮົາອ່ານໃຫ້ເຂົ້າໃຈຄວາມໝາຍ ແລ້ວເວລາເຮົາມາຕອບ ເຮົາຕອບຕາມຄວາມໝາຍທີ່ເຮົາເຂົ້າໃຈ, ຕອບແບບເຖິງຊິບໍ່ໄດ້ໝົດນະ ແຕ່ມັນກະໄດ້ຄະແນນດີກວ່າເດ້. ແບບນີ້ນະ ເສັງແບບນີ້ມັນຊິໄດ້ຄະແນນດີກວ່າທີ່ເຮົາທ່ອງອີກ ແລ້ວມັນກໍຊິຈື່ງ່າຍ ແລ້ວຊິເຮັດໃຫ້ເຮົາແບບໄດ້ຫຼາຍຂໍ້ອີກແມ່ນບໍ່? ບາງເທື່ອອາດຊິໄດ້ເບິດຫົວເລີຍ ໂດຍທີ່ເຮົາບໍ່ຕ້ອງທ່ອງເນາະ. ຕ້ອງໃຫ້ປະຕິບັດຕາມສີ່ຂໍ້ນີ້ ກໍຄືວ່າ ໜຶ່ງ ຕັ້ງໃຈຟັງອາຈານອະທິບາຍ, ສອງ ຢ່າລືມເຮັດວຽກບ້ານ, ສາມ ເຮັດວຽກບ້ານທັນທີ ແລ້ວກໍສີ່ ຫ້າມທ່ອງບົດຮຽນເນາະ, ຫ້າມທ່ອງບົດຮຽນຄືນົກແກ້ວ. ຖ້າວ່າໃຜທີ່ເຮັດສີ່ເທັກນິກນີ້ແລ້ວ ຄະແນນບໍ່ດີຂຶ້ນ ເປັນໄປບໍ່ໄດ້ເນາະ, ເປັນໄປບໍ່ໄດ້ທີ່ຄະແນນຊິບໍ່ດີຂຶ້ນ ເພາະວ່າເຄີຍເຮັດມາກັບຕົວແລ້ວ ໄດ້ຜົນແນ່ນອນ 100% ເນາະ. ຖ້າວ່າຜູ້ໃດເອົາໄປເຮັດແລ້ວເປັນຈັ່ງໃດ ກະກັບມາບອກກັນແດ່ເນາະ, ຖ້າວ່າໄດ້ຜົນຈັ່ງໃດກໍກັບມາບອກກັນແດ່. ແຕ່ທີ່ສຳຄັນທີ່ສຸດກໍຄື ຟັງແລ້ວໃຫ້ເອົາໄປເຮັດນຳເດີ, ຟັງແລ້ວບໍ່ແມ່ນຟັງຊື່ໆໄດ໋ເນາະ, ໃຫ້ເອົາໄປເຮັດນຳ ເພື່ອໃຫ້ຄະແນນເຮົາຫັ້ນ ຈາກແຕ່ກີ້ອາດຊິເປັນ C ບໍ ຫຼືວ່າ C ບວກ ອາດຊິຂຶ້ນໄປຮອດ B B ບວກ ຫຼືວ່າບາງຄົນອາດຊິຮອດ A ກໍໄດ້ ເພາະວ່າອັນນີ້ກໍເຄີຍເຮັດມາແລ້ວເນາະ. ຈາກຄະແນນ C ບວກ ດຽວ ຈາກຄະແນນ C ບວກ ມາເຮັດສີ່ເທັກນິກນີ້ແລ້ວ ຄະແນນຂຶ້ນ A ເລີຍ. ອັນນີ້ຖືວ່າເຫັນຜົນແນ່ນອນ 100% ພິສູດມາກັບຕົວເອງແລ້ວເນາະ. ກະລອງໄປພິສູດເບິ່ງເນາະ, ຖ້າວ່າບໍ່ເຊື່ອກໍລອງໄປພິສູດເບິ່ງເນາະ. ແລ້ວກະຈັ່ງໃດກະກັບມາເດີ ກັບມາບອກຄູແດ່ເນາະ. ໂອເຄ ມື້ນີ້ກະມີສີ່ເທັກນິກເທົ່ານີ້ເນາະ. ມື້ນີ້ກະ ຖ້າວ່າຢາກໄດ້ເທັກນິກດີໆອີ່ຫຍັງກະຢ່າລືມເດີ ກົດ Subscribe ໃຫ້ແດ່ເນາະ ໃນຊ່ອງ YouTube ຄູປານ້ອຍເນາະ. ເຂົ້າໄປທີ່ YouTube ຂຽນເປັນພາສາລາວເລີຍເນາະ.